ໜຸ່ມຫຼໍ່ນ້ຳໃຈງາມ ວິນ ວິນລຽມສ໌ ນັກທຸລະກິດໜຸ່ມຊື່ດັງຈາກ ສປປ ລາວ ໄມ່ທອດຖິ້ມພີ່ນ້ອງຮ່ວມຊາດ ປະກາດຊ່ວຍເຫຼືອຜູ້ປະສົບໄພພາຍຸລູກເຫັບທັນທີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໂຊຟາເດີພີ່ນ້ອງ ຕອນນີ້ມາເຈີກັນໃນເວລາປະມານ 3 ທຸ່ມກວ່າໆເນາະພີ່ນ້ອງເນາະ. ບັນຍາກາດຢູ່ທີ່ບ້ານຂອງສາວຕຸກພີ່ນ້ອງ ມື້ນີ້ອາກາດຮ້ອນໆພີ່ນ້ອງ. ຕອນນີ້ເປັນເວລາປະມານ 3 ທຸ່ມກວ່າໆແລ້ວ ຍັງບໍ່ໄດ້ພາກັນເຂົ້າໄປນອນເລີຍເນາະພີ່ນ້ອງ ເພາະວ່າອາກາດຮ້ອນແຮງ. ຕອນນີ້ບ່າວດອນເພິ່ນກະເອົາຄົນນ້ອຍຢູ່ຂ້າງນອກບ້ານເນາະພີ່ນ້ອງ ເພາະວ່າຢູ່ຂ້າງນອກບ້ານນະອາກາດຍັງເຢັນແດ່. ນີ້ສາວຕຸກເຂົ້າມາຢູ່ຂ້າງໃນບ້ານເດ້ພີ່ນ້ອງ ເຂົ້າມາອັດຄລິບຢູ່ຂ້າງໃນບ້ານນະ ຮູ້ສຶກວ່າຮ້ອນ ຮູ້ສຶກວ່າຮ້ອນອົບເອົ້າພີ່ນ້ອງ ແບບວ່າຕອນກາງເວັນນະແດດແຮງໆພີ່ນ້ອງ ແດດນີ້ແຫມເລີຍແຫຼະພີ່ນ້ອງ. ພໍມາຍາມຄ່ຳແບບນີ້ ຍາມມືດແບບນີ້ ແບບວ່າຮູ້ສຶກໄດ້ເຖິງຄວາມອົບເອົ້າຂອງອາຍແດດເນາະພີ່ນ້ອງ. ແລ້ວຢູ່ທີ່ປະເທດໄທເປັນຈັ່ງໃດພີ່ນ້ອງ? ສາວຕຸກວ່າຢູ່ທີ່ປະເທດໄທກໍບໍ່ແຕກຕ່າງກັນກັບປະເທດລາວດອກເນາະພີ່ນ້ອງ ເພາະວ່າປະເທດໄທ ແລະ ປະເທດລາວອາກາດຄ້າຍໆຄືກັນເນາະພີ່ນ້ອງ ເນື່ອງຈາກວ່າເຮົາເປັນບ້ານພີ່ເມືອງນ້ອງທີ່ໃກ້ຄຽງກັນເນາະພີ່ນ້ອງ ອາກາດກໍຄ້າຍໆຄືກັນອີກເນາະພີ່ນ້ອງເນາະ. ສາວຕຸກວ່າບໍ່ແຕກຕ່າງກັນປານໃດແຫຼະພີ່ນ້ອງ. ມື້ວານນີ້ສາວຕຸກເອງກໍໂທໄປຫານ້ອງ ຫຼືນ້ອງໂທມາຫາແຫຼະພີ່ນ້ອງ ສາວຕຸກກໍຖາມນ້ອງເພິ່ນວ່າອາກາດຢູ່ທີ່ປະເທດໄທຕອນນີ້ເປັນຈັ່ງໃດ? ເຂົາເຈົ້າບອກວ່າອາກາດຮ້ອນພີ່ນ້ອງ ທັງຮ້ອນທັງເອົ້າເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ປະເທດລາວເນາະພີ່ນ້ອງ ປະເທດລາວ ແລະ ປະເທດໄທ ເປັນແບບວ່າເພື່ອນບ້ານທີ່ໃກ້ຊິດກັນເນາະພີ່ນ້ອງ ຄ້າຍຄືກັນທຸກຢ່າງ ທັງການຢູ່ການກິນ ທັງພາສາ ແມ້ກະທັ່ງອາກາດເນາະພີ່ນ້ອງ ອາກາດຍັງຄ້າຍຄືກັນເລີຍເນາະພີ່ນ້ອງເນາະ. ແລ້ວມາມື້ນີ້ພີ່ນ້ອງ ສາວຕຸກເອງກໍມີເລື່ອງລາວ ເລື່ອງລາວໜຶ່ງທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນ ເປັນເລື່ອງລາວຂອງພາຍຸລະດູຮ້ອນທີ່ມາຖະຫຼົ່ມປະເທດລາວເມື່ອວານນີ້ເນາະພີ່ນ້ອງເນາະ. ເຊິ່ງຕຸກເຫັນຂ່າວແລ້ວ ແບບສາວຕຸກນະຂ້ອນຂ້າງສົງສານ ແລ້ວກະເຫັນໃຈຜູ້ປະສົບໄພທີ່ສຸດເລີຍເນາະພີ່ນ້ອງ. ຄືແບບວ່າເຫັນບ້ານເຮືອນຂອງເຂົາເຈົ້ານະ ແບບວ່າພັງໝົດເລີຍພີ່ນ້ອງ ໂດຍສະເພາະຫຼັງຄາເນາະພີ່ນ້ອງ ພັງບໍ່ມີຊິ້ນດີເລີຍພີ່ນ້ອງ ເຫຼືອແຄ່ໂຄງສ້າງນະພີ່ນ້ອງ ໂຄງສ້າງຢູ່ບົນຫຼັງຄານະ ແບບວ່າທັງເພດານກະບາງຄົນກະແບບວ່າເປັນຮູເປັນຮູເລີຍພີ່ນ້ອງ ເປັນຮູຂອງລູກເຫັບເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວກະຂ້ອນຂ້າງແບບວ່າເຫັນອົກເຫັນໃຈປະຊາຊົນລາວໃນຕອນນີ້ທີ່ກຳລັງປະສົບໄພເນາະພີ່ນ້ອງ. ຄືແບບວ່າບາງຄອບຄົວນະພີ່ນ້ອງ ກຳລັງຈັດງານແຕ່ງ ແທນທີ່ຈະແບບວ່າຈະມີຄວາມສຸກໃນມື້ທີ່ສົມລົດໃໝ່ ໄດ້ຮັບແຕ່ຂ່າວດີໆ ໄດ້ຮັບແຕ່ສິ່ງດີໆເນາະ ແຕ່ສຸດທ້າຍມາກໍຄືໄດ້ຮັບຂ່າວຮ້າຍ ບ້ານພັງ ງານພັງເນາະພີ່ນ້ອງ. ແບບວ່າ ເຊິ່ງສາວຕຸກເຫັນແລ້ວ ສາວຕຸກກະເຫັນໃຈເນາະພີ່ນ້ອງເນາະ ເຫັນໃຈປະຊາຊົນທີ່ກຳລັງປະສົບໄພຢູ່ໃນຕອນນີ້ເນາະພີ່ນ້ອງ. ເຊິ່ງບາງຄອບຄົວກະມີຜູ້ເສຍຊີວິດເນາະ ເຂົາເຈົ້າກະກຳລັງແບບວ່າຈັດງານໃຫ້ນະພີ່ນ້ອງ ກະຕ້ອງມາເຈີເລື່ອງລາວທີ່ຮ້າຍໆແບບນີ້ພີ່ນ້ອງ. ເສຍໃຈນຳຜູ້ທີ່ເສຍຢູ່ແລ້ວ ກະຍັງມາເສຍໃຈນຳບ້ານພັງ ແລ້ວກະເຂົ້າຂອງພັງແບບນີ້ເນາະພີ່ນ້ອງ ລົດລາງຄືແບບວ່າແຕກບໍ່ມີຊິ້ນດີເລີຍເນາະພີ່ນ້ອງເນາະ. ຄືແບບວ່າບາງຄົນກະພີ່ນ້ອງ ຄົນແບບວ່າ ບາງຄົນກໍຄືແບບວ່າລູກເຫັບນະຕົກມາຫຼາຍເນາະພີ່ນ້ອງ ຈົນບໍ່ມີບ່ອນທີ່ຈະໄປລີ້ໄປຊົນນະ. ບາງຄົນກໍຫົວລ້າງຂ້າງແຕກໄປເນາະພີ່ນ້ອງ. ສາວຕຸກເຫັນແລ້ວກໍແບບວ່າ ໂອ້ຍ ພີ່ນ້ອງ ມັນເກີດອີ່ຫຍັງຂຶ້ນເນາະກັບປະເທດລາວ ເກີດອີ່ຫຍັງຂຶ້ນກັບໂລກຂອງເຮົາເນາະພີ່ນ້ອງ. ຊ່ວງນີ້ໄດ້ຮັບແຕ່ຂ່າວຮ້າຍເນາະພີ່ນ້ອງ ໄໜຈະເປັນເລື່ອງສົງຄາມເອີຍ ໄໜຈະເປັນເລື່ອງແບບວ່ານ້ຳມັນເອີຍເນາະພີ່ນ້ອງ. ຄືຊ່ວງນີ້ກໍຄືທາງຕ່າງປະເທດນະ ເຂົາເຈົ້າລົບກັນ ແຕ່ກໍສົ່ງຜົນແບບວ່າເດືອດຮ້ອນທັງປະເທດທັງໂລກເນາະພີ່ນ້ອງ. ເລື່ອງນ້ຳມັນກໍຂາດແຄນເນາະພີ່ນ້ອງ ທັງນ້ຳມັນຂາດແຄນ ທັງນ້ຳມັນລາຄາຂຶ້ນ. ບັດນີ້ກໍລາຄານ້ຳມັນຂຶ້ນ ກໍບໍ່ໄດ້ຂຶ້ນແຕ່ລາຄານ້ຳມັນເດ້ພີ່ນ້ອງ ລາຄາເຂົ້າຂອງກໍເພີ່ມຂຶ້ນອີກເນາະພີ່ນ້ອງ. ຄິດໃສ່ແລ້ວ ແລ້ວກໍ ໂອ້ຍ ພີ່ນ້ອງ ຄຽດເນາະພີ່ນ້ອງ ໂດຍສະເພາະປະເທດລາວເນາະພີ່ນ້ອງ. ກໍຄືເຮົາຮູ້ກັນແຫຼະວ່າປະເທດລາວຂອງແພງ ຄ່າແຮງຖືກເນາະພີ່ນ້ອງ ເງິນກະເຟີ້ ຄ່າແຮງກະຖືກ ຂອງກະແພງເນາະພີ່ນ້ອງ. ເຊິ່ງຊ່ວງນີ້ນະ ແບບວ່າໄດ້ຮັບແຕ່ຂ່າວບໍ່ຄ່ອຍດີປານໃດເນາະພີ່ນ້ອງ. ແລ້ວກະມາມື້ວານນີ້ກໍຄືພາຍຸລະດູຮ້ອນຖະຫຼົ່ມປະເທດລາວຢູ່ທີ່ວຽງຈັນເນາະພີ່ນ້ອງ ກໍເຮັດໃຫ້ບ້ານເຮືອນຂອງປະຊາຊົນນະ ແບບວ່າ ພັງໝົດເລີຍເນາະພີ່ນ້ອງ ເສຍຫາຍຫຼາຍຫຼັງເລີຍເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວກໍ ໂອ້ ພີ່ນ້ອງ ມັນເກີດອີ່ຫຍັງຂຶ້ນເນາະກັບໂລກໃບນີ້ເນາະພີ່ນ້ອງ. ແຕ່ວ່າຍັງດີທີ່ແບບວ່າມີຂ່າວຮ້າຍ ແຕ່ກໍຍັງມີຂ່າວດີມາບ້າງເນາະພີ່ນ້ອງ ກໍຄືມີທາງແບບວ່າ ມີທາງຄົນດັງຂອງປະເທດລາວເນາະພີ່ນ້ອງ ຢ່າງເຊັ່ນແມ່ຄ້າອອນລາຍ ພໍ່ຄ້າອອນລາຍເນາະພີ່ນ້ອງ ທີ່ເຂົາເຈົ້າກະແບບວ່າເຫັນຄວາມລຳບາກຂອງປະຊາຊົນຢູ່ໃນຕອນນີ້ເນາະພີ່ນ້ອງ ເຂົາເຈົ້າກະໄດ້ພາກັນສົມທົບທຶນກັນເພື່ອມາຊ່ວຍເຫຼືອທາງປະຊາຊົນເນາະພີ່ນ້ອງ ຢ່າງເຊັ່ນຄືອ້າຍວິນ ວິນລຽມເນາະພີ່ນ້ອງ ແລ້ວກະໝໍນິດ ແລ້ວກະອີກຄົນໜຶ່ງກໍຄືເອື້ອຍໃຈບໍພີ່ນ້ອງ ຖ້າຫາກວ່າສາວຕຸກເອີ່ຍຜິດກະຕ້ອງຂໍໂທດຂໍອະໄພເນາະພີ່ນ້ອງ. ຄືເອື້ອຍກົງໃຈນີ້ກໍຄືເປັນເຈົ້າຂອງຮ້ານທອງເນາະພີ່ນ້ອງ ແລ້ວກະພີ່ວິນ ວິນລຽມນີ້ກໍເປັນພໍ່ຄ້າອອນລາຍເນາະພີ່ນ້ອງ ທີ່ມີຊື່ສຽງຢູ່ໃນຕອນນີ້ເນາະພີ່ນ້ອງ. ແລ້ວກະມີໝໍນິດເນາະພີ່ນ້ອງ ເຊິ່ງເພິ່ນກໍເປັນໝໍ ແລ້ວກະເພິ່ນກໍຂາຍສິນຄ້າອອນລາຍໄປນຳເນາະພີ່ນ້ອງ. ແລ້ວກະມີຄົນທີ່ມີຊື່ສຽງຢູ່ທີ່ປະເທດລາວຂ້ອນຂ້າງຫຼາຍຄົນເນາະພີ່ນ້ອງ ທີ່ເຂົາເຈົ້າເຫັນຄວາມລຳບາກຂອງປະຊາຊົນ ເຫັນຄວາມລຳບາກຂອງຄົນທີ່ປະສົບໄພໃນຕອນນີ້ເນາະພີ່ນ້ອງ ເຂົາເຈົ້າກໍແບບວ່າຍື່ນມືກັນເຂົ້າມາຊ່ວຍຄົນລະເລັກຄົນລະໜ້ອຍເນາະພີ່ນ້ອງ. ເຊິ່ງສາວຕຸກເຫັນນ້ຳໃຈນີ້ກະ ສາວຕຸກກະດີໃຈເນາະພີ່ນ້ອງ ດີໃຈແທນຜູ້ປະສົບໄພໃນຕອນນີ້ເນາະພີ່ນ້ອງ. ທີ່ນ້ຳໃຈຂອງຄົນລາວເຮົາບໍ່ເຄີຍເຫືອດແຫ້ງເນາະພີ່ນ້ອງ ເຫັນໃຜລຳບາກກໍຄືຍື່ນມືເຂົ້າມາຊ່ວຍເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນຄລິບນີ້ແລ້ວ ສາວຕຸກກໍດີໃຈແທນຜູ້ປະສົບໄພເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບນີ້ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໜຸ່ມຫຼໍ່ນ້ຳໃຈງາມ ວິນ ວິນລຽມສ໌ ນັກທຸລະກິດໜຸ່ມຊື່ດັງຈາກ ສປປ ລາວ ໄມ່ທອດทิ้ງพี่น้องร่วมชาติ ประกาศช่วยเหลือผู้ประสบภัยพายุลูกเห็บทันที จากเหตุการณ์พายุลูกเห็บถล่มเมื่อวันที่ 22 มีนาคมที่ผ่านมา สร้างความเสียหายเป็นวงกว้าง ล่าสุด พี่วินได้บริจาคเงินส่วนตัวจำนวน 200 ล้านกีบ หรือประมาณ 300,000 บาทไทย เพื่อบรรเทาความเดือดร้อนในเบื้องต้น ເຂົ້າມາຊ່ວຍເຫຼືອຄ່າກະເບື້ອງແມ່ເດີ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ໂອ້ຍ ບໍ່ເປັນຫຍັງແມ່. ໂອ້ ໂດຍ ເອົາມາຊ່ອຍ. ດີໃຈນຳລຸງເດີ. ໂດຍ ຂອບໃຈຫຼາຍ ໆ. ບໍ່ເປັນຫຍັງ ອັນນີ້ແມ່ນແມ່ເອົາຄ່າໃຊ້ຄ່າກະເບື້ອງເດີ 2 ລ້ານເດີ. ຂອບໃຈເດີ ເປັນກຳລັງໃຈໃຫ້. ຂອບໃຈຄືກັນ. ຢູ່ດີມີແຮງເບິດທຸກຄົນເດີລຸງເດີ. ເດີ ຮັ່ງມີລ່ຳລວຍເດີ. ເປັນຈັ່ງໃດເອື້ອຍ? ບໍ່ມີບ່ອນຢູ່ເລີຍ. ໂອ້ຍ ຄືນບໍ່ໄດ້ນອນເລີຍ. ບໍ່ໄດ້ນອນເລີຍ. ໝົດຄືນຊອດແຈ້ງແມ່ບໍ່ໄດ້. ບໍ່ເປັນຫຍັງ ດຽວກໍຜ່ານໄປ ດຽວລູກມາກ່ອນລະ ຄັນມີທີມຂອງລູກອີ່ຫຍັງ ເຂົາເຈົ້ານັ້ນລະ ຈັ່ງຊີ້ນັ້ນນະ. ເຈົ້າ ເຈົ້າ ຂອບໃຈລຸງເດີ. ຢູ່ດີມີແຮງ. ก็ทำมันให้ดี แลกมันด้วยเหงื่อ สู้เพื่อคนที่ ເຮືອນຫຼັງນ້ອຍໆຢູ່ເທິງພຸ້ນ. ເຮືອນຫຼັງນ້ອຍໆຢູ່ເທິງ. ໂດຍ. ບໍ່ມີບ່ອນນອນ. ໂດຍ. ປຽກເບິດແມ່ນບໍ່? ໂດຍ. ໜັກຢູ່ເດ້ເນາະແມ່ເນາະ. ໂດຍ. ມີແຕ່ຜົວເມຍ ບໍ່ມີລູກ. ສູ້ໆ ສູ້ໆເດີ. ຜ່ານມັນໄປໃຫ້ໄດ້ເນາະ. ຖືວ່າວິກິດນີ້ໜັກເລີຍເນາະພໍ່ບອກເນາະ. ເປັນລົງລົດຢູ່ບໍ່ມີ ແມ່ນບໍ່? ໂດຍ. ກະໄດ້ຮັບຄວາມເດືອດຮ້ອນຄືກັນນະແມ່ເນາະ. ຜ່ານມັນໄປເດີ ສູ້ໆ. ເອົາມາປະກອບ ໂອເຄ ອັນນີ້ລູກໃຫ້ເດີ. ສຸຂະພາບແຂງແຮງ ຊິໄດ້ໄປມາ. ຂອບໃຈ. ແມ່ຕູ້ນີ້ ໄປໜັກ ງຶດບໍ່ຮູ້ແນວຊິງຶດ. ວິກິດຄັ້ງນີ້ແມ່ນເຈ້ນ້ອມໄດ້ມີນ້ຳຈິດນ້ຳໃຈອັນເລັກໆນ້ອຍໆ ໄດ້ແບ່ງເບົາພາລະໃຫ້ພໍ່ແມ່ພີ່ນ້ອງເຮົາເດີ ຈຳນວນເກືອບ 100 ລ້ານ. ດຽວອັນນ່າ ເຈ້ນ້ອມຈະບໍ່ໄດ້ໄປແຈກເອງ ດຽວຈະໃຫ້ອັນນ່າຜູ້ຊ່ວຍໄປແຈກ ເພາະວ່າຕອນນີ້ເຈ້ນ້ອມຢູ່ຫຼວງພະບາງ. ຈັ່ງໃດກະສູ້ໆ ເຮົາຈະຜ່ານວິກິດນີ້ໄປພ້ອມກັນ ແລະ ນີ້ລະພີ່ນ້ອງ ຄືສາວຕຸກເຫັນຄລິບນີ້ແລ້ວ ສາວຕຸກກໍຕ້ອງຂໍຂອບຄຸນເນາະພີ່ນ້ອງ ຂໍຂອບຄຸນແທນປະຊາຊົນທີ່ກຳລັງປະສົບໄພຢູ່ໃນຕອນນີ້ເນາະພີ່ນ້ອງ. ເຊິ່ງທາງອ້າຍວິນ ວິນລຽມ ແລ້ວກະທາງໝໍນິດ ແລ້ວກະທາງເອື້ອຍໃຈເນາະພີ່ນ້ອງ ເພິ່ນກະໄດ້ພາກັນສົມທົບທຶນກັນ ເພື່ອຈະສົ່ງເງິນກ້ອນນີ້ນະ ໄປຊ່ວຍເຫຼືອຜູ້ທີ່ປະສົບໄພຢູ່ໃນຕອນນີ້ເນາະພີ່ນ້ອງ. ເຊິ່ງການຊ່ວຍເຫຼືອນີ້ກະບໍ່ໄດ້ມີແຄ່ສາມຄົນນີ້ເນາະພີ່ນ້ອງ ກະມີໃນຫຼາຍໆພາກສ່ວນເນາະພີ່ນ້ອງ. ເຊິ່ງແຕ່ລະຄົນກະຄືແບບວ່າ ມີຫຼາຍໃຫ້ຫຼາຍ ມີໜ້ອຍໃຫ້ໜ້ອຍເນາະພີ່ນ້ອງ. ເຊິ່ງສາວຕຸກເຫັນນ້ຳໃຈຂອງຄົນລາວແລ້ວ ແລ້ວກະດີໃຈເນາະພີ່ນ້ອງ ດີໃຈ ດີໃຈພີ່ນ້ອງ ທີ່ເຫັນນ້ຳໃຈຂອງຄົນລາວເນາະພີ່ນ້ອງ. ນ້ຳໃຈຂອງຄົນລາວບໍ່ເຄີຍແຫ້ງເນາະພີ່ນ້ອງເນາະ. ພໍຮູ້ວ່າທາງປະຊາຊົນ ຫຼື ຜູ້ທີ່ປະສົບໄພຢູ່ໃນຕອນນີ້ເຈີຄວາມລຳບາກເນາະພີ່ນ້ອງ, ຄົນລາວບໍ່ນິ່ງເສີຍເນາະພີ່ນ້ອງ, ພາກັນມາຊ່ວຍເຫຼືອໃນຫຼາຍໆພາກສ່ວນເນາະພີ່ນ້ອງເນາະ. ສາວຕຸກເຫັນແລ້ວກະຮູ້ສຶກມີຄວາມສຸກ ແລະກະຮູ້ສຶກອົບອຸ່ນໃນຫົວໃຈເນາະພີ່ນ້ອງ ທີ່ເຫັນການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງຄົນລາວເນາະພີ່ນ້ອງເນາະ. ສາວຕຸກເຫັນແລ້ວດີໃຈ ແລະ ມີຄວາມສຸກເນາະພີ່ນ້ອງເນາະ. ສາວຕຸກເອງກະຂໍເປັນກຳລັງໃຈໃຫ້ຜູ້ທີ່ປະສົບໄພຢູ່ໃນຕອນນີ້ເນາະພີ່ນ້ອງ, ຂໍໃຫ້ສູ້ໆເນາະພີ່ນ້ອງ. ສາວຕຸກເອງຂໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.